ສະບາຍດີ ມາເຈີກັນອີກແລ້ວເນາະ. ມື້ນີ້ຈະມາແນະນຳວິທີເຂົ້າຫຼິ້ນເກມຍິງປານັ້ນເອງເນາະ. ຫຼາຍໆຄົນອາດຈະມີຢູເຊີແລ້ວເນາະ, ເຂົ້າໄປເລີຍ ເຂົ້າໄປປົກກະຕິ. ເກມຍິງປາຂອງພວກເຮົາແມ່ນຈະຢູ່ໃນໜ້າເກມຂອງສະລັອດນັ້ນເອງ. ບອກໄດ້ເລີຍວ່າທາງເຂົ້າດຽວກັບເກມແຄນດີ້ເນາະ. ເກມກໍຈະຫຼິ້ນງ່າຍຄ້າຍໆກັນເລີຍເນາະ, ແຕ່ວ່າຈະບໍ່ເປັນແບບສະລັອດໝູນໆເດີ. ໂຕນີ້ຈະເປັນແບບຍິງປາເລີຍ. ນີ້ມີສອງອັນໃຫ້ເລືອກ, ຄລິກເຂົ້າໄປເລີຍເນາະ. ຫຼັງຈາກຄລິກເຂົ້າມາແລ້ວ ມັນກໍຈະໂຫຼດ ໂຫຼດ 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 ໂຫຼດເນາະ. ຫຼັງຈາກເບິ່ງແລ້ວ ຢ່າລືມໄປມ່ວນຊື່ນຳກັນເດີ. ຕອນນີ້ກຳລັງເຂົ້າໜ້າເກມເລີຍ. ເຂົ້າມາແລ້ວ ເພິ່ນບອກໃຫ້ໝູນຈໍໂທລະສັບ ເຮົາກໍໝູນຕາມເພິ່ນເລີຍເນາະ. ຫຼັງຈາກໝູນແລ້ວ ໜ້າຈໍມັນກໍຈະຂວາງມາແບບນີ້, ເພິ່ນບອກໃຫ້ເລື່ອນຂຶ້ນ ເຮົາກໍຄ່ອຍໆຕູດຂຶ້ນເນາະ. ມັນກໍຈະເປັນໜ້າເກມແບບນີ້ເລີຍ, ເລືອກຫ້ອງເອົາ, ມັກຫ້ອງໃດເລືອກໄດ້ເລີຍ. ໂຫຼດ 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 ໂຫຼດ. ຫຼັງຈາກເລືອກແລ້ວເນາະ ໜ້າຕາກໍຈະເປັນປະມານນີ້, ເຮົາກົດຍິງໄດ້ເລີຍເດີ. ມີເງິນເທົ່າໃດ ຍິງ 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 ຍິງ. ຖ້າຈະບໍ່ຜິດໜ້າຈະເປັນລູກປືນລູກລະບາດນີ້ແຫຼະ. ມ່ວນຊື່ນນຳກັນເດີ, ຂອບໃຈຫຼາຍໆ.